ຕິດຕາມການເຄື່ອນໄຫວຂອງນັກກິລາເຍົາວະຊົນ ເປັນຕົ້ນນັກເຕະບານ ແຕ່ປີກາຍມານີ້ແຫຼະ ປີນີ້ເອົາອີກ. ຂ້າພະເຈົ້າກໍຈະ ເຂົາກໍໄດ້ຖາມວ່າ ປານໃດຊິມາ ປານໃດຊິມາ. ເວລາທີ່ເຫັນໄດ້ຮັບລາງວັນ ໄດ້ຈັດພູມຊາດຢູ່ຕ່າງປະເທດພຸ້ນ ຂອງຫຼານໆເຍົາວະຊົນຂອງພວກເຮົາ. ຂ້າພະເຈົ້າກໍຖາມທ່ານຄຳສະລິດວ່າ ມາແລ້ວບໍ່ ມາຮອດແລ້ວບໍ່? ບໍ່ ຍັງ ຍັງສືບຕໍ່ໄປແຂ່ງຂັນຕໍ່ອີກ ກໍຄືຊິມາຮອດຈັ່ງຊິບອກ ວ່າຊັ້ນ ເພິ່ນລໍຖ້າຢູ່. ພໍດີໄດ້ຮັບຂ່າວວ່າວັນທີ 8 ມື້ຊືນ ພວກຫຼານໄດ້ກັບຄືນປະເທດ ນຳເອົາໄຊຊະນະອັນຍິ່ງໃຫຍ່ ຄວາມເບີກບານມ່ວນຊື່ນອັນສົມບູນແບບ ມາສູ່ປະເທດລາວ ມາສູ່ຄົນລາວ ມາສູ່ພໍ່ແມ່ ມາສູ່ປ້າລຸງ ມາສູ່ເພື່ອນເຍົາວະຊົນດ້ວຍກັນ ຂອງບັນດາຫຼານທີ່ໄປເຮັດໜ້າທີ່ໃຫ້ປະເທດຊາດບ້ານເມືອງໄດ້ຮັບຜົນສຳເລັດອັນໜ້າພູມພໍໃຈ ແລະ ມີລັກສະນະມະຫັດສະຈັນ ທີ່ບໍ່ເຄີຍມີຈັກເທື່ອ ພວກຫຼານໄດ້ຊະນະ ໄດ້ໄຊຊະນະກັບບັນດາສະໂມສອນໃຫຍ່ໆຂອງໂລກນີ້. ສຸດທ້າຍໄດ້ຊິງເອົາຊະນະເລີດມາສູ່ປະເທດຊາດ ມາສູ່ບ້ານເມືອງ ມາສູ່ພໍ່ແມ່ ອ້າຍເອື້ອຍປ້າລຸງຂອງພວກຫຼານທັງສອງທີມ. ອັນນີ້ເວົ້າເຖິງທີມເຍົາວະຊົນ. ຂ້າພະເຈົ້າຢາກສະເໜີແນວນີ້ ຊິໃຊ້ຄວາມເຄີຍເປັນຄູມາສາກ່ອນ. ຢາກໃຫ້ທີມເຕະບານ ຂອງສະໂມສອນ WIG ນາຄາ ສະເໜີຕົວ ແມ່ນນັກເຕະໃຜແດ່ ແລ້ວກໍຄູຝຶກມີໃຜແດ່ ຍື່ນຂຶ້ນມາ ເພື່ອໃຫ້ເຫັນໜ້າເຫັນຕາເນາະ. ອັນນີ້ແມ່ນ WIG ນາຄາ ແມ່ນບໍ່? ຂໍຊົມເຊີຍ ທ່ານຄືເປັນຫຼຽນໄຊຄັ້ງໜຶ່ງທີ່ຄູຝຶກເພິ່ນໄດ້ຮັບຫຼຽນໄຊ ຄືວ່າ ຄັນສະແປເປັນຄວາມລາວເນາະ W ຄືແມ່ນວຽງໄຊເນາະ ວຽງໄຊ International Group ນາຄາແມ່ນນາ ພວກເຮົາເອີ້ນວ່າຄະນະບຸດ ຄືນາກັນ ເປັນຊິມໂບນທີ່ຄົນລາວນັບຖື ເຄົາລົບນັບຖື ໄດ້ຄວ້າໄຊຊະນະມາ. ຊົມເຊີຍປະທານ, ຊົມເຊີຍຄູຝຶກ, ຊົມເຊີຍພວກອາຈານສຸດອົກສຸດໃຈເດີ. ເບິ່ງ ເບິ່ງອັນຢູທູບ ຜູ້ໃດອັນຜູ້ນ້ອຍໆກວ່າໝູ່ ແຕ່ວ່າເຕະເຂົ້າໂກນຫຼາຍກວ່າໝູ່ ກໍແມ່ນອັນນາມສະກຸນດຽວຂອງປະທານ ຄືຊິແມ່ນມີເລືອດເຕະບານຢູ່ໃນເລືອດຂອງພວກເພິ່ນນີ້ແຫຼະ. ຊົມເຊີຍ ຊົມເຊີຍ. ອັນນັ້ນໜຶ່ງ. ສ່ວນນັ້ນກໍ